ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຄົນຊອບທຳໄດ້ຮັບການຄຸ້ມຄອງໃຫ້ພົ້ນຈາກຄວາມເດືອດຮ້ອນ, ແຕ່ຄົນຊົ່ວຮ້າຍເປັນຜູ້ຮັບເອົາແທນ. ພະທຳສຸພາສິດ ບົດທີ 11 ຂໍ້ທີ 8. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບຄວາມຮູ້, ໄດ້ຮັບແງ່ຄິດ, ທ່ານຜູ້ຟັງ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຊື່ວ່າ ຊີວິດນີ້ຍັງມີຄວາມຫວັງ. ເປັນລາຍການທີ່ໃຫ້ກຳລັງໃຈກັບທ່ານຜູ້ຟັງ ທີ່ຈະໄດ້ຮູ້ວ່າຊີວິດຂອງພວກເຮົານັ້ນບໍ່ແມ່ນພົບກັບທາງຕັນ, ບໍ່ແມ່ນຊີວິດທີ່ພົບແຕ່ສິ່ງທີ່ເປັນໄປບໍ່ໄດ້ ຫຼືວ່າໝົດຫົນທາງ, ບໍ່ມີຫວັງແລ້ວ, ບໍ່ແມ່ນແນວນັ້ນ. ແຕ່ຊີວິດຂອງພວກເຮົາໃນຊີວິດນີ້ຍັງມີຄວາມຫວັງ, ຍ້ອນວ່າຫາກພວກເຮົາບໍ່ຍອມແພ້, ບໍ່ທໍ້ຖອຍໃຈ, ຫາກພວກເຮົາມີສິ່ງທີ່ໃຫ້ຄວາມຫວັງ, ໃຫ້ກຳລັງຢ່າງຖືກຕ້ອງ, ຊີວິດຂອງພວກເຮົາກໍຈະມີຄວາມຈະເລີນກ້າວໜ້າໄປໄດ້ ແລ້ວກໍພົບກັບຄວາມສຳເລັດ ແລະ ກໍຄວາມປີຕິຍິນດີໃນຊີວິດຂອງພວກເຮົາໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ລາຍການຂອງພວກເຮົາຈຶ່ງນຳສະເໜີເລື່ອງລາວ, ຂໍ້ຄິດ, ຄຳສອນ, ຄະຕິເຕືອນໃຈ ແລ້ວກໍເຫດການປະຫວັດສາດທີ່ເກີດຂຶ້ນຈິງ, ເຊິ່ງທຸກໆເລື່ອງລາວກໍບັນທຶກໄວ້ໃນພະຄຣິດທຳຄຳພີ ເປັນພະພອນໃຫ້ກັບທ່ານຜູ້ຟັງສາມາດຖອດຖອນບົດຮຽນເອົາໄປປະຍຸກໃຊ້ໃນຊີວິດຈິງ ແລ້ວກໍບອກສອນຄົນອື່ນໆໄດ້, ທ່ານຜູ້ຟັງ. ດັ່ງທີ່ລາຍການຂອງພວກເຮົາໄດ້ນຳສະເໜີຫຼາຍໆຫົວຂໍ້ມາແລ້ວ, ທ່ານຜູ້ຟັງສາມາດຮັບຟັງຍ້ອນຫຼັງໄດ້ ຫຼືວ່າຮັບຟັງສົດໄດ້ ຜ່ານທາງວິທະຍຸ ກໍຄືຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ, ຜ່ານທາງຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍຕອນແລງກໍຄື 18 ໂມງ 30 ເຖິງ 19 ໂມງ, ຜ່ານຄື້ນວິທະຍຸຊອດເວບຄືກັນ ໃນຄື້ນ 12095 ທ່ານຜູ້ຟັງ. ທ່ານຜູ້ຟັງສາມາດຮັບຟັງໄດ້ ແລ້ວກໍຜ່ານທາງອິນເຕີເນັດ ທ່ານຜູ້ຟັງກໍສາມາດຮັບຟັງໄດ້ໃນເພຈຂອງພວກເຮົາຢູ່ໃນເຟສບຸກ, ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນເພຈຂອງລາຍການຂອງພວກເຮົາ, ແລ້ວກໍທ່ານຜູ້ຟັງສາມາດເລືອກຟັງໄດ້, ມີຫຼາຍໆຫົວຂໍ້ ເປັນພັນໆຫົວຂໍ້ ທ່ານຜູ້ຟັງ, ແລ້ວກໍຜ່ານທາງຢູທູບ ທ່ານຜູ້ຟັງກໍຮັບຟັງໄດ້. ຂອບພະຄຸນພະເຈົ້າທີ່ລາຍການຂອງພວກເຮົາໄດ້ມີສ່ວນທີ່ໃຫ້ພີ່ນ້ອງປະຊາຊົນລາວໄດ້ຮັບຟັງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ຫາກມີໃຜຈັກຄົນທີ່ມາຖາມທ່ານຜູ້ຟັງວ່າ ໃຫ້ທ່ານຜູ້ຟັງຮວບຮວມ ຫຼືວ່າກ່າວເຖິງຊື່ຂອງບຸກຄົນທີ່ມີອິດທິພົນໃນໂລກນີ້, ຄົນທີ່ມີຊື່ສຽງໃນໂລກນີ້ ຕັ້ງແຕ່ປະຫວັດສາດຈົນເຖິງປັດຈຸບັນ ມີໃຜແດ່? ທ່ານຜູ້ຟັງກໍຈະຄິດເຖິງຫຼາຍໆຄົນ, ຫຼາຍໆທ່ານທີ່ມີອິດທິພົນ ຫຼືວ່າມີຊື່ສຽງຕໍ່ປະຫວັດສາດຂອງມະນຸດໃນໂລກນີ້, ທ່ານຜູ້ຟັງ. ໃນດ້ານຂອງປະເທດລາວເຮົາກໍຈະມີຄວາມລຶ້ງເຄີຍກັບບັນດາບຸກຄົນໂດຍນາມຊື່ຂອງເພິ່ນນັ້ນມີອິດທິພົນໃນໂລກນີ້. ໃນບ້ານເຮົາທີ່ລຶ້ງເຄີຍກໍຄື ທ່ານມາກ ແລ້ວກໍທ່ານເລນິນ, ທ່ານໂຮຈິມິນ ແມ່ນບໍ່ທ່ານຜູ້ຟັງ? ໃນປະເທດລາວເຮົາກໍຄື ລຸງສຸພານຸວົງ ແລ້ວກໍທ່ານໄກສອນ ພົມວິຫານ. ມີຫຼາຍໆທ່ານ ທ່ານຜູ້ຟັງ ທີ່ເປັນຄົນທີ່ມີຊື່ສຽງ ແລ້ວກໍມີອິດທິພົນ ທ່ານຜູ້ຟັງທີ່ເຄົາລົບ. ຫາກພວກເຮົາຮວບຮວມໃນປະຫວັດສາດຈົນເຖິງປັດຈຸບັນກໍຄືມີຫຼາຍໆຮ້ອຍ, ຫຼາຍໆພັນ, ຫຼາຍໆລ້ານຄົນ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມີນັກໜັງສືພິມຄົນໜຶ່ງ ເປັນນັກໜັງສືພິມທີ່ມີຊື່ສຽງລະດັບໂລກ ທ່ານຜູ້ຟັງ, ໄດ້ພິມບົດຄວາມໃນເດືອນທັນວາປີ 1999. ເພິ່ນໄດ້ຂຽນຂໍ້ຄວາມວ່າ ຫາກພວກເຮົາຈະມາໂອ້ລົມກັນໃຫ້ຮູ້ໄປເລີຍວ່າ ຜູ້ໃດທີ່ເປັນຄົນທີ່ມີອິດທິພົນທີ່ສຸດໃນໂລກ, ທ່ານຜູ້ຟັງ. ເພິ່ນໄດ້ກ່າວວ່າບໍ່ມີໃຜອີກແລ້ວທີ່ຈະມີອິດທິພົນຫຼາຍ ແລ້ວກໍມີອິດທິພົນຍາວນານເມື່ອທຽບກັບອົງພະເຢຊູເຈົ້າ, ທ່ານຜູ້ຟັງ. ດັ່ງນັ້ນ ອົງພະເຢຊູເຈົ້າ ນາມຊື່ກໍຄືພະເຢຊູເຈົ້າໄທນາຊາເຣັດ ທ່ານຜູ້ຟັງ ເປັນຜູ້ທີ່ມີອິດທິພົນທີ່ສຸດໃນໂລກ ແລ້ວກໍຍາວນານທີ່ສຸດໃນໂລກ ຍ້ອນວ່າບັນດາຜູ້ທີ່ມີອິດທິພົນໃນໂລກນີ້ ແຕ່ລະທ່ານກໍມີອິດທິພົນໃນຍຸກຂອງເພິ່ນເທົ່ານັ້ນ. ເມື່ອເພິ່ນລົ້ມຫາຍຕາຍຈາກ ຫຼືວ່າເສຍຊີວິດໄປແລ້ວ ກໍເປັນພຽງແຕ່ປະຫວັດສາດ ເປັນພຽງແຕ່ການຈື່ຈຳບັນທຶກໄວ້ໃນປະຫວັດສາດເທົ່ານັ້ນ. ແຕ່ວ່າອົງພະເຢຊູເຈົ້ານັ້ນ ນາມຊື່ຂອງພະອົງ ພະອົງຊົງເປັນຜູ້ທີ່ມີອິດທິພົນທີ່ສຸດ ແລ້ວກໍນາມຊື່ຂອງພະອົງກໍເປັນນາມຊື່ທີ່ສົມຄວນຈະຍ້ອງຍໍສັນລະເສີນ ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ ໃນພະທຳມັດທາຍບົດທີ 1 ຂໍ້ທີ 21 ເປັນທີ່ມາຂອງນາມຊື່ຂອງອົງພະເຢຊູເຈົ້າ, ເຊິ່ງພະຄຳຂອງພະເຈົ້າໄດ້ກ່າວໄວ້ວ່າ ນາງຈະເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈົ່ງໃສ່ຊື່ໃຫ້ເດັກນີ້ວ່າ ເຢຊູ ເພາະເພິ່ນຈະເປັນຜູ້ໂຜດຊ່ວຍປະຊາຊົນຂອງຕົນໃຫ້ລອດພົ້ນຈາກບາບກຳຂອງພວກເຂົາ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ອົງພະເຢຊູເຈົ້າ ນາມຊື່ພະເຢຊູ ມີຄວາມໝາຍແປວ່າ ພະຜູ້ຊ່ອຍໃຫ້ລອດພົ້ນນັ້ນເອງ ທ່ານຜູ້ຟັງ. ອົງພະເຢຊູເຈົ້າ ພະອົງຊົງເປັນພະເຈົ້າ ເປັນເຈົ້າຂອງຊີວິດຂອງມະນຸດທຸກຄົນ. ພະອົງມາເກີດໃນໝູ່ບ້ານທີ່ຫ່າງໄກ ແລ້ວກໍເມື່ອ 2000 ກວ່າປີທີ່ແລ້ວ ພະອົງຊົງກ່າວວ່າ ພະອົງຊົງເປັນຄວາມສະຫວ່າງຂອງໂລກ ທ່ານຜູ້ຟັງ. ໃນພະທຳໂຢຮັນບົດທີ 8 ຂໍ້ທີ 12 ພະອົງຊົງກ່າວວ່າ ພະອົງຊົງເປັນຄວາມສະຫວ່າງຂອງໂລກ. ຜູ້ທີ່ຕິດຕາມພະອົງຈະບໍ່ຍ່າງໃນຄວາມມືດອີກຈັກເທື່ອ, ແຕ່ຈະມີແສງສະຫວ່າງແຫ່ງຊີວິດ ທ່ານຜູ້ຟັງ. ນັ້ນກໍຄືຄຳກ່າວຂອງພະອົງ ແລະ ພະອົງນີ້ແຫຼະ ພະອົງຊົງກ່າວວ່າ ຖ້ອຍຄຳຂອງພະອົງນັ້ນຈະບໍ່ສູນຫາຍໄປ ທ່ານຜູ້ຟັງ. ຖ້ອຍຄຳຂອງພະອົງນັ້ນຈະຕັ້ງໝັ້ນຄົງຢູ່, ໝາຍເຖິງຄຳສອນຂອງພະອົງ, ເລື່ອງລາວຂອງພະອົງນັ້ນຈະບໍ່ສູນຫາຍໄປຈັກເທື່ອ. ແລ້ວກໍຊີວິດຂອງອົງພະເຢຊູເຈົ້າ ນັບຕັ້ງແຕ່ການປະສູດ ຫຼືວ່າການເກີດຂອງພະອົງ, ແລ້ວກໍການເຮັດພະລາຊະກິດຂອງພະອົງ, ການເຮັດວຽກໃນການປິ່ນປົວຮັກສາຄົນເຈັບໄຂ້ໄດ້ປ່ວຍ, ແລ້ວກໍຄົນຕາຍໃຫ້ເປັນຄືນຈາກຄວາມຕາຍ, ແລ້ວກໍການສິ້ນພະຊົນຂອງອົງພະເຢຊູເຈົ້າ, ການສະເດັດຂຶ້ນສູ່ສະຫວັນ ເມື່ອພະອົງຊົງເປັນຄືນຈາກຄວາມຕາຍ, ກໍໄດ້ຖືກທຳນວາຍໄວ້ໃນພະຄຳພີເດີມໃນປະຫວັດສາດ ທ່ານຜູ້ຟັງ. ແລ້ວກໍນອກຈາກນັ້ນ ຄຳສອນຂອງອົງພະເຢຊູເຈົ້າ ພະອົງກໍໄດ້ທຳນວາຍເຖິງເຫດການໃນປະຫວັດສາດ ແລ້ວກໍເກີດຂຶ້ນຈິງຈຳນວນຫຼວງຫຼາຍ ທ່ານຜູ້ຟັງ. ດັ່ງນັ້ນ ພວກເຮົາບໍ່ສາມາດປະຕິເສດໄດ້ວ່າພະເຢຊູເຈົ້າເປັນຜູ້ທີ່ມີອິດທິພົນທີ່ສຸດໃນໂລກ. ນາມຊື່ຂອງພະອົງເປັນນາມຊື່ທີ່ພວກເຮົາຕ້ອງຕ້ອນຮັບ ເຊື່ອວາງໃຈໃນພະອົງ ທ່ານຜູ້ຟັງ. ອົງພະເຢຊູເຈົ້າ ພະອົງຊົງມີອິດທິພົນຕໍ່ຊີວິດຂອງພວກເຮົາເຊັ່ນດຽວກັນ. ພະອົງສາມາດປ່ຽນແປງຊີວິດຂອງພວກເຮົາ ຈາກຄົນບາບໃຫ້ກາຍເປັນຄົນຊອບທຳ, ຈາກຄົນບໍ່ດີໃຫ້ເປັນຄົນທີ່ດີ ທ່ານຜູ້ຟັງ. ອັນທີ່ຈິງແລ້ວ ອົງພະເຢຊູເຈົ້າຍັງຊົງຊີວິດຢູ່, ເປັນພະເຈົ້າຜູ້ຊົງມີໄຊຊະນະເໜືອຄວາມ ເປັນພຽງຜູ້ດຽວເທົ່ານັ້ນທີ່ມີໄຊຊະນະເໜືອຄວາມຕາຍ ແລະ ບໍ່ໄດ້ປະສົບກັບຄວາມຕາຍອີກຕໍ່ໄປ, ເຊິ່ງແຕກຕ່າງຈາກຜູ້ນຳຄົນອື່ນໆ, ຜູ້ມີອິດທິພົນທ່ານອື່ນໆ ທີ່ຕ້ອງລົ້ມຫາຍຕາຍຈາກໄປໃນທີ່ສຸດ ທ່ານຜູ້ຟັງ. ສະນັ້ນ ນາມຊື່ຂອງພະອົງຈຶ່ງເປັນນາມຊື່ທີ່ຍິ່ງໃຫຍ່. ຄຳວ່າພະເຢຊູເປັນພະຜູ້ຊ່ອຍໃຫ້ລອດພົ້ນຂອງພວກເຮົາ ທ່ານຜູ້ຟັງ. ໃຫ້ພວກເຮົາຍອມໃຫ້ອົງພະເຢຊູເຈົ້າເປັນພະຜູ້ຊ່ອຍໃຫ້ລອດພົ້ນໃນຊີວິດຂອງພວກເຮົາ, ແລ້ວກໍພະອົງຍັງຊົງເປັນມິດສະຫາຍຂອງພວກເຮົາ ທ່ານຜູ້ຟັງ. ພະອົງຊົງເປັນມິດສະຫາຍທີ່ສັດຊື່ ແລ້ວກໍຮັກພວກເຮົາ. ທ່ານຜູ້ຟັງໄດ້ຮູ້ຈັກກັບພະອົງແລ້ວຫຼືຍັງ? ໄດ້ຕ້ອນຮັບພະອົງເປັນພະເຈົ້າພະຜູ້ຊ່ອຍໃຫ້ລອດພົ້ນແລ້ວຫຼືຍັງ? ໄດ້ໃຫ້ພະອົງເປັນມິດສະຫາຍທີ່ຮັກພວກເຮົາແລ້ວຫຼືຍັງ ທ່ານຜູ້ຟັງ? ຫາກທ່ານຜູ້ຟັງຍັງບໍ່ທັນໄດ້ຮູ້ຈັກກັບອົງພະເຢຊູເຈົ້າ, ຍັງບໍ່ໄດ້ຕ້ອນຮັບເຊື່ອວາງໃຈໃນພະອົງ, ທ່ານຜູ້ຟັງກໍສາມາດເຮັດໄດ້. ພຽງແຕ່ທ່ານຜູ້ຟັງເອີ້ນອອກນາມຊື່ຂອງພະອົງ ທ່ານຜູ້ຟັງ ດ້ວຍຄວາມເຊື່ອ, ກໍຄືຕ້ອນຮັບພະອົງ, ເຊື້ອເຊີນພະອົງເຂົ້າມາເປັນພະເຈົ້າໃນຊີວິດ, ເປັນເຈົ້າຂອງຊີວິດຂອງພວກເຮົາ. ແລ້ວພະນາມຂອງອົງພະເຢຊູເຈົ້າກໍຈະເປັນພະນາມທີ່ຍິ່ງໃຫຍ່ສຳລັບພວກເຮົາ. ພວກເຮົາສາມາດອະທິຖານ, ພວກເຮົາສາມາດເພິ່ງພາພະເຈົ້າ, ອ້ອນວອນພະອົງດ້ວຍການໃຊ້ນາມຊື່ຂອງພະອົງ ທ່ານຜູ້ຟັງ. ແລ້ວພະອົງຈະຊົງຕອບຄຳອະທິຖານຂອງພວກເຮົາ. ນາມຊື່ຂອງພະອົງນັ້ນມີສິດທິອຳນາດ, ມີລິດເດດ, ສາມາດຂັບໄລ່ຜີອອກໄດ້. ພວກເຮົາສາມາດໃຊ້ນາມຊື່ຂອງອົງພະເຢຊູເຈົ້າອະທິຖານ ອວຍພອນຄົນອື່ນໃຫ້ໄດ້ຮັບພະພອນ. ນາມຊື່ຂອງອົງພະເຢຊູເຈົ້ານັ້ນ, ພວກເຮົາສາມາດໃຊ້ນາມຊື່ຂອງອົງພະເຢຊູເຈົ້າອະທິຖານ ຂໍການອັດສະຈັນໃນການປິ່ນປົວຮັກສາໂລກໄພໄຂ້ເຈັບ. ນອກຈາກນັ້ນ, ນາມຊື່ຂອງອົງພະເຢຊູເຈົ້າ, ພວກເຮົາສາມາດອະທິຖານໂດຍກ່າວນາມຊື່ຂອງພະອົງໃນທຸກໆຫົວຂໍ້, ທຸກໆບັນຫາ, ທຸກໆເລື່ອງລາວ. ພະເຈົ້າຈະຊົງຕອບຄຳອະທິຖານຂອງພວກເຮົາຢ່າງແນ່ນອນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ການຕັດສິນໃຈຂອງທ່ານກ່ຽວກັບການເຊື່ອພະເຢຊູເຈົ້ານັ້ນ ເປັນການກຳນົດຈຸດໝາຍປາຍທາງຊີວິດຂອງພວກເຮົາ, ທ່ານຜູ້ຟັງ. ເປັນສິ່ງທີ່ສຳຄັນເມື່ອພວກເຮົາຕັດສິນໃຈເຊື່ອວາງໃຈໃນອົງພະເຢຊູເຈົ້າ, ກໍເປັນບາດລ້ຽວທີ່ມີຄວາມໝາຍ, ເປັນຈຸດທີ່ສຳຄັນທີ່ສຸດໃນຊີວິດຂອງພວກເຮົາ, ແລ້ວກໍຊີວິດຂອງພວກເຮົານັ້ນກໍຈະໄດ້ຮັບການປ່ຽນແປງໄປໃນທາງທີ່ດີຢ່າງຖືກຕ້ອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ນາມຊື່ນັ້ນ ໝາຍເຖິງນາມຊື່ທີ່ສຳຄັນທີ່ສຸດສຳລັບຊີວິດຂອງພວກເຮົາທຸກຄົນ, ສຳລັບຊີວິດຂອງມະນຸດທຸກຄົນ, ນັ້ນກໍຄືພະນາມຊື່ຂອງອົງພະເຢຊູເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກກ່ຽວກັບຫົວຂໍ້ນີ້ນຳກັນ. ຕາບໃດທີ່ຍັງມີແສງຕາເວັນ, ໂລກນີ້ກໍຍັງມີຄວາມຫວັງ, ມີສາຍລົມ, ມີຢາດຝົນ, ມີເຊົ້າວັນໃໝ່. ຂໍພຽງເຮົາຢ່າທໍ້ໃຈ, ກ້າວເດີນໄປຜ່ານຄືນທີ່ໂຫດຮ້າຍ, ເຈັບປວດເທົ່າໃດ, ບອກໃຈຢ່າຍອມແພ້. ຕາບໃດທີ່ຍັງມີລົມຫາຍໃຈ, ເມື່ອໃດທີ່ຍັງບໍ່ສິ້ນແຮງ, ຈະບໍ່ທໍ້ ແລະ ກ້າວເດີນໄປໃນທາງພະອົງ. ຈະສັນເສີນ ແລະ ຂອບພະຄຸນ, ບໍ່ຫວັ່ນໄຫວ ແລະ ພ້ອມຈະສູ້ໄປໜັກໜາເທົ່າໃດ, ແຕ່ຍັງມີພະອົງ. ພະເຢຊູຈະນຳເຮົາໄປ, ພະອົງຈະຢູ່ຄຽງຂ້າງເຮົາ, ແມ້ໃນວັນທີ່ເຮົາບໍ່ມີໃຜ. ພະເຢຊູຈະຊົງຊ່ວຍເຮົາໃຫ້ພົບຄວາມຫວັງ ແລະ ກຳລັງໃໝ່, ພຽງເຮົາວາງໃຈ, ແສງຂອງພະອົງຈະສ່ອງມາ ໃຫ້ເຮົາໄດ້ເຫັນທາງເດີນ. ເຖິງວັນໜຶ່ງໂລກນີ້ສູນສິ້ນໄປ, ດວງດາວໃຫຍ່ນ້ອຍຫຼົ່ນມາຈາກຟ້າ, ແຕ່ຊີວິດຂອງເຮົາຍັງມີຄວາມຫວັງ ເມື່ອວາງໃຈໃນພະອົງ. ຕາບໃດທີ່ຍັງມີລົມຫາຍໃຈ, ເມື່ອໃດທີ່ຍັງບໍ່ສິ້ນແຮງ, ຈະບໍ່ທໍ້ ແລະ ກ້າວເດີນໄປໃນທາງພະອົງ. ຈະສັນເສີນ ແລະ ຂອບພະຄຸນ, ບໍ່ຫວັ່ນໄຫວ ແລະ ພ້ອມຈະສູ້ໄປໜັກໜາເທົ່າໃດ, ແຕ່ຍັງມີພະອົງ. ພະເຢຊູຈະນຳເຮົາໄປ, ພະອົງຈະຢູ່ຄຽງຂ້າງເຮົາ, ແມ້ໃນວັນທີ່ເຮົາບໍ່ມີໃຜ. ພະເຢຊູຈະຊົງຊ່ວຍເຮົາໃຫ້ພົບຄວາມຫວັງ ແລະ ກຳລັງໃໝ່, ພຽງເຮົາວາງໃຈ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ນາມຊື່ນັ້ນ, ທ່ານຜູ້ຟັງ. ເຊິ່ງຊ່ວງທຳອິດພວກເຮົາໄດ້ໂອ້ລົມກັນກໍຄືວ່າ ໃນໂລກນີ້, ໃນປະຫວັດສາດ, ພວກເຮົາຈະເຫັນບຸກຄົນທີ່ມີຊື່ສຽງ, ທີ່ມີອິດທິພົນລະດັບໂລກ ແລ້ວກໍມີອິດທິພົນໃຫ້ກັບປະເທດຫຼາຍໆປະເທດ. ເຊິ່ງພວກເຮົາໄດ້ໂອ້ລົມກັນກໍຄືວ່າ ມີຫຼາຍໆຮ້ອຍຄົນ, ຫຼາຍໆພັນຄົນທີ່ເປັນຄົນທີ່ມີຄວາມສຳຄັນ, ທ່ານຜູ້ຟັງ. ແຕ່ຜູ້ທີ່ສຳຄັນທີ່ສຸດ, ນາມຊື່ຂອງເພິ່ນສຳຄັນທີ່ສຸດ ນັ້ນກໍຄື ນາມຊື່ຂອງຜູ້ນັ້ນມີຄວາມສຳຄັນທີ່ສຸດ ນັ້ນກໍຄື ອົງພະເຢຊູເຈົ້ານັ້ນເອງ, ທ່ານຜູ້ຟັງ. ຄວາມໝາຍຂອງຄຳວ່າພະເຢຊູເຈົ້າ ໝາຍເຖິງພະຜູ້ຊ່ອຍໃຫ້ລອດພົ້ນນັ້ນເອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ນາມຊື່ຂອງພະອົງນັ້ນເປັນນາມຊື່ທີ່ຍິ່ງໃຫຍ່ ແລະ ສຳຄັນທີ່ສຸດໃນປະຫວັດສາດ ແລ້ວກໍມີອິດທິພົນຕໍ່ຊີວິດຂອງມວນມະນຸດທຸກຄົນຫຼາຍຍຸກຫຼາຍສະໄໝ. ອົງພະເຢຊູເຈົ້າໄດ້ຊົງປ່ຽນແປງຊີວິດຂອງຄົນຈຳນວນຫຼວງຫຼາຍເປັນຫຼາຍໆລ້ານຄົນ, ທ່ານຜູ້ຟັງ, ໃຫ້ເປັນຊີວິດທີ່ດີຂຶ້ນ, ເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ເລີ່ມຕົ້ນໃໝ່ໄດ້. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາສາມາດຖອດຖອນບົດຮຽນ, ສາມາດທີ່ຈະມີຊີວິດທີ່ມີສ່ວນໃນພະເຈົ້າ, ໃຫ້ພະເຈົ້າມີສ່ວນໃນຊີວິດຂອງພວກເຮົາ, ກໍຄືໃຫ້ພະອົງຊົງເປັນພະເຈົ້າ, ພະຜູ້ຊ່ອຍໃຫ້ລອດພົ້ນໃນຊີວິດຂອງພວກເຮົາ, ແລ້ວກໍໃຫ້ພະອົງຊົງເປັນມິດສະຫາຍທີ່ດີ, ຜູ້ທີ່ຮັກພວກເຮົາ, ທ່ານຜູ້ຟັງ. ນອກຈາກນັ້ນ, ພວກເຮົາສາມາດໄດ້ຮັບພະພອນທີ່ຈະຮຽນຮູ້ດຳເນີນຊີວິດຕາມແບບຢ່າງຂອງພະເຈົ້າທີ່ພວກເຮົາເຊື່ອວາງໃຈ, ທ່ານຜູ້ຟັງ, ເຊິ່ງເປັນພະເຈົ້າຜູ້ຊົງຍິ່ງໃຫຍ່. ໃນພະຄຳຂອງພະເຈົ້າໃນພະທຳຟີລິບປອຍ ບົດທີ 2 ຂໍ້ທີ 5 ເຖິງຂໍ້ທີ 11 ໃນບ່ອນນີ້ໄດ້ກ່າວໄວ້ວ່າ, ເຈົ້າທັງຫຼາຍຈົ່ງມີນ້ຳໃຈຕໍ່ກັນ ເໝືອນຢ່າງທີ່ມີໃນພະຄຣິດເຈົ້າເຢຊູ. ພະອົງຊົງສະພາບຂອງພະເຈົ້າ, ແຕ່ບໍ່ໄດ້ຊົງຖືວ່າການເທົ່າທຽມກັບພະເຈົ້ານັ້ນເປັນສິ່ງທີ່ຕ້ອງຍຶດຫວງໄວ້, ແຕ່ໄດ້ຊົງຍອມສະຫຼະ ແລະ ຊົງຮັບສະພາບຂ້ອຍຂ້າ, ຊົງຖືກຳເນີດເປັນມະນຸດ. ແລະ ເມື່ອຊົງປາກົດພະອົງໃນສະພາບມະນຸດແລ້ວ, ພະອົງກໍຊົງຖ່ອມພະອົງລົງ, ຍອມເຊື່ອຟັງຈົນເຖິງຄວາມມໍລະນາ, ຄືເຖິງຄວາມມໍລະນາທີ່ໄມ້ກາງແຂນ. ເຫດສະນັ້ນ, ພະເຈົ້າຈຶ່ງຊົງຍົກພະອົງຂຶ້ນເຖິງທີ່ສູງສຸດ ແລະ ໄດ້ຊົງປະທານພະນາມນັ້ນ ຊຶ່ງຢູ່ເໜືອນາມທັງປວງໃຫ້ແກ່ພະອົງ, ເພື່ອເພາະພະນາມນັ້ນທຸກຫົວເຂົ່າໃນສະຫວັນ ແລະ ເທິງແຜ່ນດິນໂລກ ແລະ ໃຕ້ແຜ່ນດິນກໍດີ ຈະຄຸເຂົ່າລົງຂາບພະເຢຊູເຈົ້າ, ເພື່ອທຸກລີ້ນຈະຍອມຮັບວ່າ ພະເຢຊູຄຣິດເຈົ້າຊົງເປັນອົງພະຜູ້ເປັນເຈົ້າ, ອັນເປັນການຖວາຍພະກຽດແກ່ພະເຈົ້າຄືພະບິດາເຈົ້າ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືສິ່ງທີ່ພະຄຳຂອງພະເຈົ້າຊີ້ໃຫ້ພວກເຮົາເຫັນຄວາມສຳຄັນ ກໍຄືວ່າ ໃຫ້ມະນຸດທຸກຄົນເຊື່ອວາງໃຈໃນອົງພະເຢຊູເຈົ້າ, ຕ້ອນຮັບພະອົງເປັນພະເຈົ້າ, ພະຜູ້ຊ່ອຍໃຫ້ລອດພົ້ນຈາກນະລົກບຶງໄຟ, ໃຫ້ພວກເຮົາເປັນຄົນຊອບທຳ. ເມື່ອພວກເຮົາເຊື່ອໃນພະເຢຊູເຈົ້າ, ພວກເຮົາກໍເປັນປະຊາກອນຂອງພະອົງ, ຊື່ຂອງພວກເຮົາກໍຖືກຈົດໄວ້ໃນປຶ້ມທະບຽນໜັງສືແຫ່ງຊີວິດຢູ່ເທິງສະຫວັນ. ແລ້ວກໍການດຳເນີນຊີວິດໃນໂລກນີ້, ພະເຈົ້າກໍຊົງປົກປັກຮັກສາຊີວິດຂອງພວກເຮົາໃຫ້ມີຄວາມປອດໄພ. ພະເຈົ້າຊົງອວຍພອນຊີວິດຂອງພວກເຮົາໃນທຸກໆດ້ານ, ແລ້ວກໍໃຫ້ພວກເຮົາຮຽນຮູ້ແບບຢ່າງທີ່ດີໃນການຕິດຕາມພະເຢຊູເຈົ້າ, ມີຊີວິດທີ່ຮຽນແບບພະເຢຊູເຈົ້າ. ທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ບອກວ່າ ໃຫ້ພວກເຮົາມີນ້ຳໃຈຕໍ່ກັນເໝືອນຢ່າງທີ່ມີໃນພະຄຣິດເຈົ້າເຢຊູ, ກໍຄືວ່າໃຫ້ພວກເຮົາມີຄວາມເປັນນ້ຳໜຶ່ງໃຈດຽວກັນ, ຮັກເຊິ່ງກັນແລະກັນ, ແລ້ວກໍເປັນຄົນທີ່ມີຄວາມຖ່ອມໃຈ, ບໍ່ແມ່ນເປັນຄົນທີ່ໂອ້ອວດ, ເປັນຄົນທີ່ອວດອົ່ງທະນົງໂຕ, ບໍ່ແມ່ນແນວນັ້ນ, ແຕ່ໃຫ້ເປັນຄົນທີ່ຖ່ອມໃຈ, ເປັນຄົນທີ່ໃຫ້ກຽດຄົນອື່ນໆ, ທ່ານຜູ້ຟັງ. ຕົວຢ່າງຂອງພະເຢຊູເຈົ້າ, ພະອົງຊົງເປັນພະເຈົ້າ, ແຕ່ພະອົງຊົງບໍ່ໄດ້ຍຶດຫວງສິ່ງເຫຼົ່ານັ້ນ, ຍ້ອນວ່າພະອົງຊົງເປັນພະເຈົ້າຜູ້ຊົງມີຄວາມຖ່ອມໃຈ ແລ້ວກໍຮັກມະນຸດທຸກຄົນ. ພະຄຳຂອງພະເຈົ້າບອກວ່າ ພະອົງຊົງຍອມສະຫຼະສະພາບຂອງພະເຈົ້າຢູ່ເທິງສະຫວັນທີ່ມີສະຫງ່າລາສີ ແລ້ວກໍມາຮັບສະພາບມະນຸດຜູ້ຕ່ຳຕ້ອຍ, ມະນຸດທຳມະດາສາມັນ, ມາເກີດເປັນມະນຸດ, ທ່ານຜູ້ຟັງ. ພະອົງກໍຊົງບົວລະບັດຮັບໃຊ້ປະຊາຊົນ, ບົວລະບັດຮັບໃຊ້ຄົນອື່ນໆ ດ້ວຍຄວາມຖ່ອມໃຈ, ດ້ວຍຄວາມຮັກ. ນັ້ນກໍຄືແບບຢ່າງຂອງອົງພະເຢຊູເຈົ້າ. ແລ້ວກໍດ້ວຍຄວາມຮັກມະນຸດທຸກຄົນ, ຮູ້ວ່າມະນຸດທຸກຄົນນັ້ນມີຈຸດໝາຍປາຍທາງ ກໍຄືຖືກຕັດສິນລົງໂທດຕົກນະລົກບຶງໄຟ. ພະເຢຊູເຈົ້າຈຶ່ງ ຍອມຕາຍຢູ່ເທິງໄມ້ກາງແຂນ, ຕາຍແທນບາບພວກເຮົາທຸກຄົນ. ມະນຸດທຸກຄົນ ທຸກຍຸກທຸກສະໄໝ, ພະເຢຊູເຈົ້າຊົງຊຳລະຄວາມຜິດບາບໃຫ້ກັບພວກເຮົາ ໂດຍຄວາມຕາຍຂອງພະອົງຢູ່ເທິງໄມ້ກາງແຂນ. ທ່ານຜູ້ຟັງ, ພະເຢຊູເຈົ້າເປັນຫຍັງພະອົງຈຶ່ງຊົງຍອມຕາຍເພື່ອພວກເຮົາໄດ້? ແລະ ເປັນຫຍັງຄວາມຕາຍຂອງພະອົງຈຶ່ງສາມາດໄຖ່ພວກເຮົາໄດ້? ກໍຍ້ອນວ່າພະເຢຊູເຈົ້າເປັນພະເຈົ້າທີ່ບໍລິສຸດ, ເປັນພະເຈົ້າຜູ້ຊົງຊອບທຳ, ເປັນພະເຈົ້າທີ່ບໍ່ໄດ້ເຮັດບາບ, ທ່ານຜູ້ຟັງ. ພະອົງຊົງເປັນຜູ້ຊອບທຳ ຕາຍແທນຄົນອະທຳ. ພະອົງຜູ້ບໍ່ມີບາບຕາຍແທນຄົນບາບ. ນັ້ນກໍຄືເປັນສິ່ງທີ່ພະເຈົ້າສຳແດງພະຄຸນຂອງພະອົງ, ທ່ານຜູ້ຟັງ. ຫາກມະນຸດທຳມະດາສາມັນ, ຄົນເຮົາທຳມະດາບໍ່ສາມາດຕາຍແທນກັນໄດ້, ບໍ່ສາມາດຊ່ອຍຄົນອື່ນໄດ້. ເພາະວ່າຫຍັງ? ເພາະວ່າຄົນເຮົານັ້ນເປັນຄົນບາບ, ຕາຍແລ້ວກໍຕາຍເລີຍ. ແຕ່ພະເຢຊູເຈົ້າບໍ່ໄດ້ເປັນຜູ້ທີ່ມີຄວາມບາບ. ພະອົງຊົງຕາຍແທນພວກເຮົາ ແລະ ຄວາມຕາຍຂອງພະອົງນັ້ນກໍມີຄຸນຄ່າໄຖ່ພວກເຮົາ. ແລ້ວກໍສິ່ງທີ່ຢັ້ງຢືນວ່າຄວາມຕາຍຂອງພະອົງນັ້ນ, ການໄຖ່ຂອງພະອົງນັ້ນມີປະສິດທິພາບ ແລ້ວກໍຊ່ອຍພວກເຮົາໄດ້ ກໍຄືການເປັນຄືນຈາກຄວາມຕາຍໃນມື້ສາມຖ້ວນ. ພະເຢຊູເຈົ້າເປັນຄືນຈາກຄວາມຕາຍ. ພະອົງຕາຍແທ້ໆ, ໝົດລົມຫາຍໃຈແທ້ໆ. ແຕ່ວ່າຮ່າງກາຍພະອົງບໍ່ໄດ້ເນົ່າເປື່ອຍ, ເພາະວ່າພະອົງຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ. ເປັນການຢັ້ງຢືນ, ເປັນການສະແດງໃຫ້ເຫັນວ່າພະອົງຊົງເປັນພະເຈົ້າອົງທ່ຽງແທ້ແຕ່ອົງດຽວ, ທ່ານຜູ້ຟັງ. ບໍ່ມີມະນຸດຈັກຄົນໃນໂລກນີ້ທີ່ຕາຍແລ້ວຄືນມາ ແລ້ວກໍມີຊີວິດຕະຫຼອດໄປ, ບໍ່ມີ. ຫຼາຍຄົນຕາຍແລ້ວຕາຍຄືນ, ຄືນມາ, ຕາຍແລ້ວສາມມື້, ບາງຄົນຕາຍແລ້ວຫ້າມື້ຍັງຄືນມາ, ແຕ່ວ່າເມື່ອເຖົ້າແກ່ກໍເຈັບໄຂ້ໄດ້ປ່ວຍ ແລ້ວກໍຕາຍໄປອີກ, ທ່ານຜູ້ຟັງ. ແຕ່ພະເຢຊູເຈົ້າ, ພະອົງບໍ່ໄດ້ຕາຍ. ພະອົງຍັງຊົງມີຊີວິດຢູ່ ແລະ ຢູ່ເທິງແຜ່ນດິນສະຫວັນ, ທ່ານຜູ້ຟັງ. ສະນັ້ນ ຂໍ້ທີ 9 ຈຶ່ງບອກວ່າ ເຫດສະນັ້ນ ພະເຈົ້າຈຶ່ງຊົງຍົກພະອົງຂຶ້ນເຖິງທີ່ສູງສຸດ ແລະ ໄດ້ຊົງປະທານພະນາມນັ້ນ ຊຶ່ງຢູ່ເໜືອນາມທັງປວງໃຫ້ແກ່ພະອົງ, ຊຶ່ງຢູ່ເໜືອນາມທັງປວງໃຫ້ແກ່ພະອົງ. ແມ່ນແລ້ວ ທ່ານຜູ້ຟັງທີ່ເຄົາລົບ, ເມື່ອອົງພະເຢຊູເຈົ້າຊົງມີໄຊຊະນະເໜືອຄວາມຕາຍ, ພະອົງກໍຊົງໄດ້ຮັບການຍົກຊູຂຶ້ນໃຫ້ເຖິງທີ່ສູງສຸດ, ກໍຄືວ່າ ອົງພະເຢຊູເຈົ້າເປັນຜູ້ທີ່ມີລິດອຳນາດ, ມີສະຫງ່າລາສີ, ມີກຽດສູງສຸດ, ທ່ານຜູ້ຟັງ. ບໍ່ມີພະອົງໃດ, ບໍ່ມີຜູ້ໃດສາມາດປຽບທຽບກັບສະຫງ່າລາສີ, ຄວາມຍິ່ງໃຫຍ່, ລິດອຳນາດ ແລ້ວກໍນາມຊື່ຂອງພະອົງໄດ້, ທ່ານຜູ້ຟັງ. ເປັນຫຍັງພະຄຳພີຈຶ່ງໄດ້ກ່າວວ່າ ພະເຈົ້າຊົງມອບລິດອຳນາດ, ພະເຈົ້າຈຶ່ງຊົງຍົກຊູພະເຢຊູເຈົ້າຂຶ້ນເຖິງທີ່ສູງສຸດ? ກໍຍ້ອນວ່າພະເຢຊູເຈົ້າເປັນພະເຈົ້າຜູ້ຊົງມາເກີດເປັນມະນຸດ, ມີຄວາມຖ່ອມໃຈ, ທ່ານຜູ້ຟັງ. ເຊິ່ງພວກເຮົາສາມາດຖອດຖອນບົດຮຽນໃນການດຳເນີນຊີວິດຂອງພວກເຮົາໄດ້, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີກໍບອກວ່າໃຫ້ພວກເຮົາເປັນຄົນທີ່ຖ່ອມໃຈ, ຖ່ອມຕົວ, ແລ້ວພວກເຮົາຈະໄດ້ຮັບການຍົກຊູຂຶ້ນ. ກົງກັນຂ້າມ, ຄົນທີ່ໂອ້ອວດ, ຄົນທີ່ຍິ່ງຈອງຫອງ ກໍຈະຖືກຢຽບລົງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ສະຫຼຸບສັ້ນໆກໍຄືວ່າ ຫາກພວກເຮົາຢາກເປັນຄົນທີ່ມີກຽດ, ໃຫ້ພວກເຮົາທີ່ຈະຖ່ອມຕົວລົງ, ບົວລະບັດຮັບໃຊ້ຄົນອື່ນ, ແລ້ວພວກເຮົາກໍຈະໄດ້ມີກຽດຢ່າງແທ້ຈິງ. ແຕ່ກົງກັນຂ້າມ, ຫາກພວກເຮົາຢາກໄດ້ກຽດຫຼາຍ, ເປັນຄົນທີ່ອວດອົ່ງທະນົງໂຕ, ກໍຍິ່ງຈະບໍ່ໄດ້ກຽດ, ທ່ານຜູ້ຟັງ, ຄົນອື່ນກໍຍິ່ງຈະບໍ່ໃຫ້ກຽດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ອົງພະເຢຊູເຈົ້າ, ພະອົງຊົງຍິ່ງໃຫຍ່ສູງສຸດ, ນາມຊື່ຂອງພະອົງນັ້ນຢູ່ເໜືອນາມທັງປວງ, ທ່ານຜູ້ຟັງ. ເຫດຜົນກໍຄືວ່າ ເພື່ອເພາະພະນາມນັ້ນ ທຸກຫົວເຂົ່າໃນສະຫວັນ, ເທິງແຜ່ນດິນໂລກ ແລະ ໃຕ້ແຜ່ນດິນກໍດີ ຈະຄຸເຂົ່າລົງຂາບພະເຢຊູເຈົ້າ. ແມ່ນແລ້ວ ທ່ານຜູ້ຟັງທີ່ເຄົາລົບ, ພະນາມຂອງອົງພະເຢຊູເຈົ້າ, ນາມຊື່ຂອງພະອົງນັ້ນຍິ່ງໃຫຍ່. ທຸກຫົວເຂົ່າໃນສະຫວັນ ໝາຍເຖິງບັນດາເທວະດາຢູ່ເທິງແຜ່ນດິນສະຫວັນ ກໍຈະຄຸເຂົ່າລົງກົ້ມຂາບນະມັດສະການພະເຈົ້າ. ທຸກຫົວເຂົ່າຢູ່ເທິງແຜ່ນດິນໂລກ ໝາຍເຖິງມະນຸດທຸກຄົນ, ທຸກຊາດ, ທຸກພາສາ, ທຸກຍຸກທຸກສະໄໝ, ເມື່ອເຖິງເວລາຈະຄຸເຂົ່າກົ້ມຂາບນະມັດສະການພະເຢຊູເຈົ້າ, ຍອມຮັບວ່າພະອົງຊົງເປັນພະເຈົ້າ. ແລ້ວກໍ ແລະ ໃຕ້ພື້ນດິນກໍດີ ໝາຍເຖິງແດນມໍລະນາ ຫຼືວ່າແດນຄົນຕາຍ, ນະລົກບຶງໄຟຕ່າງໆ. ບັນດາຜີມານຮ້າຍ, ຄົນຊົ່ວຮ້າຍ ຫຼືວ່າຄົນທີ່ຢູ່ໃນຄວາມມືດ ກໍຈະໄດ້ກົ້ມຂາບນະມັດສະການພະເຢຊູເຈົ້າເຊັ່ນດຽວກັນ, ທ່ານຜູ້ຟັງ. ຂໍ້ທີ 11 ຈຶ່ງບອກວ່າ ເພື່ອທຸກລີ້ນຈະຍອມຮັບວ່າພະເຢຊູຄຣິດເຈົ້າຊົງເປັນອົງພະຜູ້ເປັນເຈົ້າ, ອັນເປັນການຖວາຍກຽດແກ່ພະເຈົ້າ ຄືພະບິດາເຈົ້າ. ແມ່ນແລ້ວ ທ່ານຜູ້ຟັງ. ທຸກລີ້ນ ຈະຍອມຮັບ ໝາຍເຖິງທຸກຄົນຈະຍອມຮັບ, ຈະອອກປາກວ່າ, ຈະກ່າວຍອມຮັບວ່າພະເຢຊູຄຣິດຊົງເປັນອົງພະຜູ້ເປັນເຈົ້າຜູ້ຊົງແທ້ຈິງ. ທ່ານຜູ້ຟັງ, ນອກຈາກພະອົງແລ້ວ ບໍ່ມີຜູ້ອື່ນທີ່ຈະມາທຽບກັບພະອົງໄດ້, ມາຍິ່ງໃຫຍ່ເທົ່າກັບພະອົງໄດ້. ເປັນການຖວາຍກຽດແດ່ພະເຈົ້າ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາ ເມື່ອພວກເຮົາຕັດສິນໃຈເຊື່ອວາງໃຈໃນອົງພະເຢຊູເຈົ້າ, ກໍເປັນບາດກ້າວທີ່ສຳຄັນໃນຊີວິດຂອງພວກເຮົາ ທີ່ຈະຮູ້ຈັກກັບພະເຈົ້າທີ່ຍິ່ງໃຫຍ່, ທີ່ເປັນພະເຈົ້າທີ່ແທ້ຈິງແຕ່ອົງດຽວ, ທີ່ພວກເຮົາໄດ້ຮັບການປົດປ່ອຍຈາກເວນກຳ, ຈາກຄວາມບາບ, ແລ້ວກໍໃຫ້ພວກເຮົາໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ, ໃຫ້ພວກເຮົາໄດ້ເຂົ້າໃນແຜ່ນດິນສະຫວັນ ຢູ່ກັບພະເຈົ້າຕະຫຼອດໄປ. ແລ້ວກໍການຕັດສິນໃຈເຊື່ອວາງໃຈໃນອົງພະເຢຊູເຈົ້ານັ້ນ ຈະເປັນສິ່ງທີ່ກຳນົດ ຫຼືວ່າເປັນບາດລ້ຽວທີ່ສຳຄັນທີ່ສຸດໃນຊີວິດຂອງພວກເຮົາ ທີ່ຈະມີຈຸດໝາຍປາຍທາງທີ່ດີ ແລະ ຊີວິດໄດ້ຮັບການປ່ຽນແປງໃໝ່. ແລ້ວກໍພວກເຮົາກໍໄດ້ຮູ້ຈັກຜູ້ທີ່ມີອິດທິພົນທີ່ສຸດໃນໂລກ, ຜູ້ທີ່ສຳຄັນທີ່ສຸດໃນໂລກ, ນັ້ນກໍຄືພະເຢຊູເຈົ້າ ທີ່ຊົງເປັນພະເຈົ້າຂອງພວກເຮົາ ແລະກໍພວກເຮົາເປັນປະຊາກອນຂອງພະອົງ. ທ່ານຜູ້ຟັງ, ຂອບພະຄຸນພະເຈົ້າທີ່ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ນາມຊື່ນັ້ນໝາຍເຖິງນາມຊື່ຂອງອົງພະເຢຊູຄຣິດເຈົ້ານັ້ນເອງ. ພວກເຮົາສາມາດເພິ່ງພານາມຊື່ຂອງພະອົງໃນການຕ້ອນຮັບພະອົງເປັນພະເຈົ້າພະຜູ້ຊ່ວຍໃຫ້ລອດພົ້ນ. ພວກເຮົາສາມາດເພິ່ງພານາມຊື່ຂອງພະອົງໃນການດຳເນີນຊີວິດ, ຂໍການປົກປັກຮັກສາຈາກສິ່ງຊົ່ວຮ້າຍ, ຂໍການນຳພາໃນຊີວິດຂອງພວກເຮົາ. ແລ້ວກໍພວກເຮົາສາມາດໃຊ້ນາມຊື່ຂອງພະອົງນັ້ນໃນການອະທິຖານອ້ອນວອນກັບພະເຈົ້າທຸກໆຫົວຂໍ້, ທຸກໆເລື່ອງລາວ. ພວກເຮົາສາມາດໃຊ້ນາມຊື່ຂອງພະເຢຊູເຈົ້ານັ້ນໃນການຂັບໄລ່ຜີມານຮ້າຍ, ສິ່ງທີ່ບໍ່ດີ, ວິນຍານຊົ່ວຮ້າຍໃຫ້ອອກໄປຈາກບຸກຄົນ, ຈາກສະຖານທີ່ຕ່າງໆໄດ້. ພວກເຮົາສາມາດໃຊ້ນາມຊື່ຂອງພະເຢຊູເຈົ້ານັ້ນໃນການອະທິຖານອວຍພະພອນໃຫ້ຄົນໄດ້ຮັບການປິ່ນປົວຈາກໂລກໄພໄຂ້ເຈັບໄດ້. ພວກເຮົາສາມາດໃຊ້ນາມຊື່ຂອງອົງພະເຢຊູເຈົ້າໃນການອວຍພະພອນຄົນອື່ນໆໄດ້ເຊັ່ນດຽວກັນ. ນາມຊື່ຂອງພະເຢຊູເຈົ້າເປັນນາມຊື່ທີ່ຍິ່ງໃຫຍ່. ຂອບພະຄຸນພະເຈົ້າ. ທ່ານຜູ້ຟັງ, ລາຍການຂອງພວກເຮົາມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.